ສະບາຍດີ, ມື້ນີ້ຊິມາແນະນຳນິຍາມ ແລະ ການປິ່ນປົວຈັບລົມ ຫຼື ເປັນລົມ. ນິຍາມ ແມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ແລະ ເຫດການຮຸນແຮງ, ອາກາດຂາດນ້ຳ ແລະ ໄດ້ຮັບຂ່າວຮ້າຍຮຸນແຮງອະກຸສົນຕ່າງໆ. ອາການສະແດງ ເບື້ອງຕົ້ນຄົນເຈັບເລີ່ມໜາວ, ສີໜ້າຈືດເຄົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍໜ້າມືດຕາລາຍ ແລະ ເສຍສະຕິເລີ່ມເກີດຂຶ້ນ. ວິທີປ້ອງກັນ ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ ໃຫ້ໝອນນູບໜ້າລົງ. ຄົນເຈັບນອນຢູ່ໃນຮົ່ມບໍ່ໃຫ້ຖືກແສງແດດ, ແກະເສື້ອຜ້າອອກໃຫ້. ເອົາຜ້າຈຸບນ້ຳເຊັດຕາມຕົນຕົວຂອງຄົນເຈັບ. ຄົນເຈັບຮູ້ຄີງແລ້ວໃຫ້ດື່ມນ້ຳໝາກໄມ້ເທື່ອລະໜ້ອຍ. ການປິ່ນປົວ ໃຫ້ຢາພວກຊູແຮງຫົວໃຈ ຄາລາມາຍ. ໃຫ້ດົມບໍລິບູນ, ຢາໝ່ອງ, ວິກ. ເອົາເປືອກໝາກໄມ້ ຫຼື ໝາກນາວ ຄັ້ນໃຫ້ດົມ. ແອມໂມເນຍ ຫັກໃຫ້ດົມ.